ເພື່ອເປັນແນວທາງ ເພື່ອເປັນກຳລັງໃຈຊາວໄຮ່ຊາວສວນເຮົາ. ອັນນີ້ມາອັບເດດໃຫ້ເບິ່ງອີກພີ່ນ້ອງ. ນີ້ເປັນຄ້າງໝາກສະເບີເນາະ ເບື້ອງເທິງນີ້ ຄ້າງໝາກສະເບີເບື້ອງເທິງ. ເບື້ອງລຸ່ມນີ້ກໍເຮົາກໍມາກ້າອັນໃນກາເຟໃສ່ພີ່ນ້ອງ. ນີ້ກ້າໃນກາເຟໃສ່ນີ້ ເພື່ອເຮົາຈະໄດ້ເອົາໄປບົງປີໜ້າອີກພີ່ນ້ອງເນາະ. ອັນນີ້ກໍຄ້າງໝາກຖົ່ວເຮົາພີ່ນ້ອງເອີຍ. ໂອ້ຍ ເຮັດໄປພີ່ນ້ອງ ຕາມວິຖີຊາວໄຮ່ຊາວສວນເຮົານີ້ແຫຼະ. ໝາກຖົ່ວກໍມີພໍໄດ້ກິນຢູ່ດອກພີ່ນ້ອງ. ພຸ້ນ ໝາກຫຼາຍໆ ພຸ້ນ ພີ່ນ້ອງ ພຸ້ນ ໝາກເພິ່ນສັບລາບຢູ່ພີ່ນ້ອງເອີຍ. ກໍພໍໄດ້ເກັບກິນຢູ່ພີ່ນ້ອງ ພໍໄດ້ກິນກັບຕຳສົມຕຳແຈ່ວກິນພຸ້ນພີ່ນ້ອງ ສຸດພຸ້ນແຫຼະ. ນີ້ຈະປູກຕໍ່ໄປອີກພີ່ນ້ອງ ພໍໄດ້ຂຸດຝັງຫຼັກແລ້ວລະພີ່ນ້ອງເອີຍເນາະ. ເອົາຍາວໆໄປອີກພີ່ນ້ອງ. ມີວຽກມີງານເຮົາກໍລົງມາໄຮ່ມາສວນ ຫົດຜັກຫົດໝີ່ຍາມແລງຈັ່ງຊີ້ພີ່ນ້ອງ. ນີ້ບັນຍາກາດຍາມມື້ແລງເດີພີ່ນ້ອງເດີ. ອັນນີ້ສະບາຍພີ່ນ້ອງ ໝາກຖົ່ວເຮົານີ້ຢູ່ກັບນີ້ເລີຍ ໝາກເຜັດກໍຢູ່ກັບນີ້ພີ່ນ້ອງ. ນີ້ເຜັດສຸກເຕັມຕົ້ນຢູ່ຫະ. ເອົາ ສ່ຳນີ້ລະພີ່ນ້ອງເອີຍ ມາຝາກມາຕ້ອນເດີ ຄລິບບ້ານໆ.